ຢ່າຫວັງລາງວັນຈາກຊີວິດ, ໂລກນີ້ບໍ່ໄດ້ໃຈດີພໍໃຫ້ກັບຄົນທີ່ລໍວາດສະໜາ. ຄົນທີ່ເຂົາມີທຸກມື້ນີ້ນີ້ນະ ບໍ່ແມ່ນເພາະວ່າໂຊກຊະຕາ, ແຕ່ວ່າມັນເປັນເພາະເຂົາເຈົ້າບໍ່ໄດ້ຢຸດຍ່າງ, ເຖິງແມ້ວ່າມັນຈະເມື່ອຍສ່ຳໃດກໍຕາມ. ເຈີອຸປະສັກຮ້ອຍເທື່ອພັນແນວ ເຂົາກໍຍັງບຸໄປທາງໜ້າ. ບໍ່ວ່າຈະລົ້ມຈັກກີ່ເທື່ອ ເຂົາກໍຍັງລຸກສູ້, ລຸກຂຶ້ນມາດ້ວຍຄວາມອົດທົນອົດກັ້ນ. ຈື່ໄວ້ວ່າຄວາມພະຍາຍາມນີ້ບໍ່ເຄີຍທໍລະຍົດໃຜ. ຄວາມຕັ້ງໃຈຈະພາເຮົານີ້ໄປສູ່ໄຊຊະນະທີ່ເຮົາຢາກຈະໄປ. ຢ່າໃຫ້ຄວາມຜິດພາດມາປິດກັ້ນທາງຍ່າງຂອງເຮົາ. ຈົ່ງລຸກຂຶ້ນສູ້ດ້ວຍສັດທາ, ແລ້ວມື້ໜຶ່ງເຈົ້າຈະຮູ້ວ່າ ສິ່ງທີ່ລ້ຳຄ່າຄືເປົ້າໝາຍທີ່ເຈົ້າຍ່າງຮອດແລ້ວ. ສິ່ງທີ່ເຈົ້າຢາກທີ່ຈະໄປຮອດ ມັນບັງເກີດປາກົດຂຶ້ນແລ້ວ. ມື້ທີ່ເຈົ້າໄປຮອດ, ເຈົ້າຈະຮູ້ເລີຍວ່າຄວາມພະຍາຍາມບໍ່ເຄີຍທໍລະຍົດໃຜ. ເມື່ອຍນອນພັກກະເຊົາ, ແຕ່ຈົນນອນພັກບໍ່ເຊົາ. ສຳລັບມື້ນີ້ ຕຸກຕາເປັນກຳລັງໃຈໃຫ້ກັບທຸກຄົນເນາະ ທີ່ກຳລັງສູ້ຝັນຢູ່. ສຳລັບໃຜເນາະທີ່ຢາກພັດທະນາຕົວເອງກ່ຽວກັບດ້ານສະກິລ, ດ້ານການທັກສະ, ດ້ານມາຍເຊັດ ທີ່ຢາກທີ່ຈະຄ້າຂາຍໃນອອນລາຍ, ຕຸກຕາມີເປີດຄອດສອນ, ມີຄອດຍິງແອັດປັງໃຫ້ດັງດ້ວຍຕົວເອງ, ສອນເລື່ອງຍິງແອັດ ແລະ ຄອດສ້າງຕົວຕົນ, ຄອດທີ່ຈະເຮັດໃຫ້ຄົນຄົນໜຶ່ງຂາຍອອນລາຍເປັນ ຕັ້ງແຕ່ບໍ່ເປັນຈົນຮອດເຮັດໃຫ້ເປັນທຸກຢ່າງ. ສະນັ້ນແລ້ວ ມື້ນີ້ແມ່ນໃຜທີ່ສົນໃຈຄອດໃດ ສາມາດທັກເຂົ້າມາຖາມໄດ້ເລີຍເນາະ, ມີທຸກຄອດທີ່ຈະເຮັດໃຫ້ເຈົ້ານີ້ສາມາດເຕີບໂຕຕັ້ງແຕ່ເບສິກຈົນຮອດແອັດວານເລີຍ. ແມ່ນໃຜສົນໃຈຮຽນກໍສາມາດທັກມາຖາມຂໍ້ມູນລາຍລະອຽດກ່ອນກັບແອັດມິນໄດ້ເລີຍ. ສຳລັບຄລິບນີ້ລາໄປກ່ອນ, ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ.